ເບິ່ງທຸກຄົນ ເມນູແຕ່ລະເມນູມີແຕ່ເປັນຕາແຊບຂະໜາດເລີຍ. ເບິ່ງເມນູແລກຄິດວ່າສາຄູໃສ່ໝູ ແທ້ໆບໍ່ແມ່ນ ລົດຊາດຫວານ. ຕໍ່ມາກໍເປັນປໍເປຍະ ແລ້ວກໍມີຜັກແກ້ມຫຼາຍໆ ຜັກແກ້ມໂຕນີ້ຊິແຖມມາກັບແໜມເນືອງ. ເມນູແລກຈັກເພິ່ນເອີ້ນອີ່ຫຍັງກໍເລີຍບໍ່ຈັກຊ້ຳເຈົ້າຂອງ. ແລ້ວໂຕນີ້ກໍຊິເປັນເຄື່ອງຄຽງຂອງແໜມເນືອງ ເພິ່ນຊິໃຫ້ມາ ມີໝາກແຕງ ແລ້ວກໍມີໝາກມ່ວງ ມີໝາກພິກ ມີກະທຽມ ມີໝາກກ້ວຍ ແລ້ວກໍແໜມເນືອງເພິ່ນຊິໃຫ້ມາເປັນທ່ອນຍາວໆ ແຕ່ວ່າເຮົາເອົາມາຊອຍອອກເປັນໜ້ອຍໆ ຊ້ຳເອົາມາພັນຊ້ຳພໍດີຄຳເລີຍ. ແລ້ວເພິ່ນກໍຊິໃຫ້ແຜ່ນແໜມມານຳ ແຜ່ນແໜມໂຕນີ້ກໍຊິຫໍ່ປະມານຄຳໜຶ່ງສອງຄຳນີ້ແຫຼະ. ເພິ່ນໃຫ້ແຜ່ນມາກໍຫຼາຍໆ ກິນຈົນແໜມເບິດແລ້ວ ແຜ່ນຍັງບໍ່ເບິດຢູ່. ດຽວຊິມາລົງມືພັນກັນເລີຍ. ກ່ອນອື່ນໝົດກໍເອົາໄປໃສ່ນ້ຳ ແລ້ວກໍເອົາມາໃສ່ຈານຕຽມພັນ. ສຳລັບເຄື່ອງຄຽງກໍກຽມໃສ່ຕາມເຮົາມັກເລີຍ ເພາະວ່າພັນແລ້ວກໍມາຊີມກັນເລີຍວ່າຊິແຊບຫຼືບໍ່ລົດຊາດ. ສຳລັບຄຳແລກເນາະ ໃສ່ແຈ່ວກໍໜ້ອຍໜຶ່ງ ຈົນຊິບໍ່ຮູ້ລົດຊາດເລີຍ. ແຕ່ວ່າສ່ວນຫຼາຍເຈົ້າຂອງກໍເປັນຄົນມັກຜັກເນາະ ເນັ້ນຜັກ. ລົດຊາດຂອງແຈ່ວພໍດີໄດ້ລົດຊາດໜ້ອຍໜຶ່ງ ເພາະວ່າບໍ່ກ້າໃສ່ຫຼາຍ ເພາະວ່າເຈົ້າຂອງກໍກິນເຜັດບໍ່ທັນໄດ້ຊ່ວງນີ້. ແລ້ວຊ່ວງນີ້ແມ່ນຊິໄດ້ງົດເຮັດຂອງກິນໄປກ່ອນ ຖ້າແຂງແຮງແລ້ວຈັ່ງຊິກັບມາເຮັດໃຫ້ທຸກຄົນໄດ້ເບິ່ງອີກເດີ. ຄລິບຂອງເຮົາກໍຊິເບິດພຽງສ່ຳນີ້. ຂອບໃຈທຸກຄົນທີ່ວ່າເບິ່ງຄລິບເຮົາຈົນຈົບ. ຝາກກົດໃຈ ກົດຕິດຕາມກັນແດ່ເດີ.